ຂ້າພະເຈົ້າກໍຕ້ອງຕາຍ, ທຸກຄົນຕ້ອງຕາຍ, ມີໃຜຊິບໍ່ຕາຍ? ແຕ່ວ່າຕາຍໄປນີ້ ເຮົາຊິເຮັດຫຍັງ? ເຮົາຊິປະຫຍັງໄວ້? ຄົນເຮົາກ່ອນຕາຍມັກເສຍໃຈໃນສິ່ງທີ່ຢາກເຮັດ ແຕ່ບໍ່ໄດ້ເຮັດ ຍ້ອນຕົນເອງເລືອກທີ່ຈະບໍ່ເຮັດເອງ. ຖ້າທ່ານບໍ່ມີເວລາໄປເຮັດໃນສິ່ງທີ່ມັກ, ທ່ານຕ້ອງໃຊ້ເວລາທີ່ເຫຼືອຕະຫຼອດຊີວິດເຮັດໃນສິ່ງທີ່ຕົນເອງບໍ່ມັກ. ພໍໃຈບໍ່? ຄົນສ່ວນໃຫຍ່ໃນສັງຄົມເຂົາບອກວ່າຄວາມສຳເລັດຄືເງິນ. ມີນິທານເລື່ອງໜຶ່ງ, ຂ້າພະເຈົ້າມັກເລົ່ານິທານ, ຂໍໂທດ, ຂໍໂທດນະ. ນິທານເລື່ອງຫຍັງ? ເລື່ອງເສດຖີກັບຊາວນາ. ເສດຖີໄປທາງໃດ ເຈີພົບຊາວນາເທື່ອໃດກະ ຊາວນາກໍບອກວ່າຢາກໄດ້ເງິນ. ມື້ໜຶ່ງເສດຖີອົດບໍ່ໄດ້ ກໍເລີຍຖາມວ່າ ຊາວນາວ່າ ຢາກໄດ້ເງິນນະ ຢາກໄດ້ເທົ່າໃດໃນຊີວິດນີ້ເງິນນະ ຄືວ່າຢາກໄດ້ເງິນແທ້? ຊາວນາກໍບອກວ່າ ບໍ່ເອົາຫຼາຍດອກເສດຖີ ຂໍເງິນ 100 ລ້ານ ຢາກໄດ້ 100 ລ້ານກີບ. ເສດຖີກໍບອກ ໂອເຄ ຂ້ອຍຊິໃຫ້ເງິນເຈົ້າ 100 ລ້ານ ແຕ່ວ່າເຈົ້າຕ້ອງເອົາດວງຕາຂອງເຈົ້າທັງສອງຂ້າງໃຫ້ຂ້ອຍ. ໂອ້ ເນາະ ຊາວນາກໍເກົາຫົວໂລດ ແລ້ວບອກວ່າ ຂ້ອຍຊິໃຫ້ເຈົ້າເງິນ 100 ລ້ານ ແຕ່ວ່າຈະເອົາດວງຕາສອງຂ້າງໃຫ້ຂ້ອຍ ຂາຍໃຫ້ຂ້ອຍ. ຊາວນາວ່າ ບໍ່ໄດ້. ເສດຖີວ່າ ເປັນຫຍັງຈຶ່ງບໍ່ໄດ້ ໃນເມື່ອວ່າຊີວິດເຈົ້າຕ້ອງການເງິນເດ້ 100 ລ້ານກີບ ເອົາດວງຕາມາ. ໂອເຄ ມັນຫຼາຍໂພດສອງຂ້າງ ເອົາຂ້າງໜຶ່ງກໍພໍ ເອົາດວງຕາຂ້າງໜຶ່ງມາໃຫ້ຂ້າພະເຈົ້າ ຂ້າພະເຈົ້າຊິໃຫ້ເງິນ 100 ລ້ານ. ຊາວນາກໍບອກວ່າ ໂອ້ ບໍ່ໄດ້ ຂ້າງໜຶ່ງກໍບໍ່ໄດ້ ດວງຕາຂ້າພະເຈົ້າມີຄ່າກວ່າເງິນ 100 ລ້ານ. ເອົ້າ ໃສວ່າຕ້ອງການເງິນແທ້ໆ? ໂອເຄ ເສດຖີບອກວ່າ ບໍ່ເອົາດວງຕາກໍໄດ້ ຕັດແຂນຂ້າງໜຶ່ງມາໃຫ້ຂ້າພະເຈົ້າ ຕັດແຂນຂ້າງໜຶ່ງຊິໃຫ້ 100 ລ້ານ ຕັດແຂນຂ້າງໜຶ່ງ. ຊາວນາກໍ ໂອ້ ແຮງບໍ່ໄດ້ ຖ້າຕັດແຂນຂ້ອຍກໍເຮັດຫຍັງບໍ່ເປັນເລີຍ. ເສດຖີກໍເລີຍບອກວ່າ ເງິນຫັ້ນນະ ມັນບໍ່ແມ່ນຈຸດສຸດຍອດຂອງຄວາມສຳເລັດ. ໃນເມື່ອທ່ານຍັງມີຮ່າງກາຍທີ່ສົມບູນ, ມີດວງຕາ, ມີແຂນ, ທ່ານກະສ້າງກະຫາເອົາ. ທ່ານອາດຈະຫາໄດ້ຫຼາຍກວ່າ 100 ລ້ານກໍໄດ້. ບໍ່ແມ່ນເຮົາຊິລໍຖ້າໂອກາດ, ລໍຖ້າໃຫ້ຄົນມາຊ່ອຍ, ລໍຖ້າຄົນມາໃຫ້. ຕາບໃດຍັງມີຮ່າງກາຍຍັງແຂງແຮງນະ, ສ້າງເອົາ, ທຳເອົາ. ຊາວນາຜູ້ນັ້ນກໍເລີຍ ໂອ້ ຂອບໃຈເສດຖີຫຼາຍໆ. ກັບໄປທົ່ງໄຮ່ທົ່ງນາເຮັດວຽກ ບໍ່ໄດ້ ເທື່ອໜ້າມາເຫັນເສດຖີ ບໍ່ໄດ້ແລ່ນມາຫາເສດຖີ ບໍ່ຂໍເງິນອີກ ເຊົາຂໍເງິນເລີຍ ເຮັດວຽກ. ແຕ່ຄົນສ່ວນໃຫຍ່ຍັງຄິດວ່າເງິນຄືຄວາມສຳເລັດ. ເງິນຄືຄວາມສຳເລັດ. ນັ້ນ ເລື່ອງເສດຖີຊາວນາເປັນເລື່ອງໜຶ່ງທີ່ຈະບອກວ່າ ເງິນບໍ່ແມ່ນຈຸດສຸດທ້າຍຂອງຄວາມສຳເລັດ. ບາງຄົນກໍບອກວ່າ ໂອເຄ ຄັນບໍ່ແມ່ນເງິນເອົາຫຍັງ? ຊື່ສຽງ. ບາງຄົນວ່າຊື່ສຽງຄືຄວາມສຳເລັດ. ຊື່ສຽງຄືສິ່ງທີ່ສຸດຍອດ. ບາງຄົນບອກວ່າຄອບຄົວ, ບາງຄົນບອກວ່າຄວາມຮັກ. ຂ້າພະເຈົ້າມີສອງເລື່ອງເລົ່າ. ຂ້າພະເຈົ້າເວົ້າເລື່ອງຄວາມຮັກ. ໜຸ່ມສາວນີ້ຫຼາຍຄົນກໍອາດຈະຄິດຄືແບບນີ້. ຕອນຂ້າພະເຈົ້າໄປຍີ່ປຸ່ນ ໄປຮຽນແລກປ່ຽນການສຶກສາຢູ່ຍີ່ປຸ່ນ ປີ 2014 ຂ້າພະເຈົ້າມີ 28 ປະເທດທົ່ວໂລກໄປຮຽນນຳກັນ ແລະ ກິນເຂົ້າ ແລ້ວກໍມີຄົນຍີ່ປຸ່ນພ້ອມນັ່ງກິນ. ມີຜູ້ຍິງຍີ່ປຸ່ນໜ້າຕາດີງາມ, ສາວຍີ່ປຸ່ນງາມ, ສາວລາວກໍງາມ, ງາມເບິດ, ຍີ່ປຸ່ນງາມ, ລາວງາມ, ງາມພຽບພ້ອມ. ລົມກັນໄປລົມກັນມາ ຂ້າພະເຈົ້າກໍເລີຍຖາມ, ຂ້າພະເຈົ້າບອກວ່າເປັນນັກຂຽນ, ກໍເລີຍຢາກຮູ້ວ່າຄົນຍີ່ປຸ່ນຄິດຈັ່ງໃດກັບຄວາມສຳເລັດ. ແລ້ວກໍຖາມນ້ອງ ເປັນພາສາອັງກິດເນາະ ວ່າ ນ້ອງ ຄວາມສຳເລັດຂອງນ້ອງ ນ້ອງຕ້ອງການຫຍັງ? ສາວຍີ່ປຸ່ນກໍ ອາໂນ ອາໂນເນາະ. ລາວບອກວ່າ ຄວາມສຳເລັດໃນຊີວິດລາວ ລາວຕ້ອງການພົບ Mister Right Man. ຂ້າພະເຈົ້າບໍ່ໄດ້ຍິນຄັກ ມັນຫຍັງເຂົາ Mister Right Man ຜູ້ຊາຍໃນຝັນຫັ້ນນະ. ຂ້າພະເຈົ້າວ່າ ໂອ້ ລາວຢາກພົບຊາຍໃນຝັນ. ຂ້າພະເຈົ້າວ່າ ເຈົ້າບໍ່ຕ້ອງການເງິນບໍ? ລາວບອກວ່າ ເງິນນະມີເວລາຫາໄດ້ ແຕ່ວ່າຂ້ອຍເປັນຜູ້ຍິງນະ ຂ້ອຍຕ້ອງພົບຜູ້ຊາຍໃນຝັນ ແລະ ຢາກແຕ່ງງານກ່ອນ ອັນນັ້ນຄືສິ່ງສຳຄັນທີ່ສຸດ. ໂອ້ ຂ້າພະເຈົ້າວ່າ ເຈົ້າບໍ່ຕ້ອງການເງິນເນາະ ເຈົ້າຢາກພົບຜູ້ຊາຍໃນຝັນ. ແປກເນາະ ຄົນເຮົາເນາະ ເງິນ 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 ບັດເອົາແທ້ໆມາ ຢາກພົບຜູ້ຊາຍໃນຝັນ. ເງິນກໍຢາກໄດ້ ແຕ່ວ່າພົບຜູ້ຊາຍໃນຝັນກ່ອນ ແມ່ນບໍ່? ຜູ້ໃດວ່າແມ່ນ ຊີ້ມືຂຶ້ນເນາະ. ບາງຄົນບອກວ່າພົບຜູ້ຊາຍໃນຝັນຄືແຕ່ງງານ, ຄວາມຮັກ, ປະສົບຄວາມສຳເລັດໃນຄວາມຮັກ, ນັ້ນຄືສິ່ງສຸດຍອດ. ຕໍ່ສຸດທ້າຍ ເພື່ອສັງຄົມ ມີເລື່ອງອີກ. ຂ້າພະເຈົ້າມີເລື່ອງເລົ່າຫຼາຍ ໂທດເດີ ຢາກຍາວໜ້ອຍໜຶ່ງ. ບໍ່ວ່າກັນເນາະ ບໍ່ມີໃຜຢາກເຫງົານອນຕິ ຢາກເຫງົານອນປາກັນ. ມີເລື່ອງ ຂ້າພະເຈົ້າມີໝູ່ທະຫານ ຂ້າພະເຈົ້າມີໝູ່ທະຫານຫຼາຍ. ໝູ່ມີຜູ້ໜຶ່ງຕ້ອງໄປຊາຍແດນເພື່ອປ້ອງກັນປະເທດ. ຂ້າພະເຈົ້າຖາມວ່າ ເປັນຫຍັງເຈົ້າຕ້ອງເອົາຊີວິດຂອງເຈົ້າສ່ຽງເພື່ອໄປຊາຍແດນ? ລາວບອກວ່າ ຂ້ອຍໄປຊາຍແດນແມ່ນເພື່ອໄປປົກປ້ອງໃບຕາດິນ. ເອົ້າ ຂ້າພະເຈົ້າງົງເລີຍວ່າ ເຈົ້າໄປຊາຍແດນໄປປົກປ້ອງໃບຕາດິນ ໃບຕາດິນຫຍັງ? ປົກກະຕິໃບຕາດິນມັນນ້ອຍໆຢູ່ນາ ໃສ່ຕູ້ເຊັບໄວ້ກໍໄດ້ ເປັນຫຍັງຕ້ອງໄປຊາຍແດນເພື່ອປົກປ້ອງໃບຕາດິນ? ລາວບອກວ່າໃບຕາດິນຂອງລາວແມ່ນຫຍັງ? ແມ່ນຜືນແຜ່ນດິນເບິດປະເທດລາວ. ໂອ້ ຂ້າພະເຈົ້າວ່າ ລາວເອົາຊີວິດໄປປົກປ້ອງຜືນແຜ່ນດິນ ລາວວ່າຄືໃບຕາດິນຂອງລາວ. ຄວາມສຳເລັດຂອງເຂົາຄືໄປປົກປ້ອງແຜ່ນດິນ ບໍ່ແມ່ນເງິນ. ຖ້າທ່ານຄິດວ່າເຂົາໄປປົກປ້ອງແຜ່ນດິນເພື່ອເງິນນະ ຄິດຜິດແລ້ວ. ມັນຊິໄດ້ຫຍັງນະ? ເງິນເດືອນເຂົາບໍ່ຫຼາຍເດ້. ແຕ່ວ່າສິ່ງສູງສຸດໃນຊີວິດເຂົາຄືແຜ່ນດິນ ປະເທດຊາດ. ຄວາມສຳເລັດແມ່ນຫຍັງ? ກັບຂຶ້ນມາອີກ. ຄວາມສຳເລັດຄືການເດີນທາງ. ຄວາມສຳເລັດຄືການເດີນທາງ. ເດີນທາງໄປໃສລະ? ເດີນທາງໄປຫາເປົ້າໝາຍ. ຖ້າທ່ານມີເປົ້າໝາຍໃຫຍ່ ຄວາມສຳເລັດຂອງທ່ານກໍຈະໃຫຍ່. ຖ້າທ່ານມີເປົ້າໝາຍນ້ອຍ ຄວາມສຳເລັດຂອງທ່ານກໍຈະນ້ອຍ. ນັ້ນຄວາມສຳເລັດຄືການເດີນທາງ ບໍ່ແມ່ນຈຸດໝາຍປາຍທາງ. ຄືການເດີນທາງ. ນັ້ນ ຖ້າທ່ານຢາກປະສົບຄວາມສຳເລັດ ທ່ານຕ້ອງເດີນທາງ. ເດີນທາງໄປໃສ? ເດີນທາງໄປຫາເປົ້າໝາຍ. ຈື່ບໍ່ ຕອນເຮົາຍັງນ້ອຍ? ຕອນເຮົາຍັງນ້ອຍ ເຮົາຮຽນຢູ່ປະຖົມ. ຕອນນັ້ນຄິດຫຍັງຕອນຮຽນຢູ່ປະຖົມ? ບໍ່ໄດ້ຄິດຫຍັງຫຼາຍ. ຂໍໃຫ້ໄດ້ຮຽນມັດທະຍົມແມ່ນບໍ່? ພະຍາຍາມເສັງໃຫ້ໄດ້ເຂົ້າຂຶ້ນມັດທະຍົມ. ຫຼາຍຄົນຈົບມັດທະຍົມແລ້ວ ກ່ອນຈະເສັງເຂົ້າມະຫາໄລນີ້ແມ່ນຕຽມເບິດເງິນຫຼາຍເດ້. ບາງຄົນຮຽນເພີ່ມ ບາງຄົນເຫຼົ້າບໍ່ຮຽນ ອຶດຫຼັບອຶດນອນເພື່ອໃຫ້ເຂົ້າມະຫາໄລ. ຫຼັງຈາກນັ້ນກໍມາໄດ້ຮຽນມະຫາໄລ. ແຕ່ໜ້າເສຍດາຍຢູ່ວ່າ ເວລາເຮົາໄດ້ຮຽນມະຫາໄລແລ້ວ ເຮົາຮູ້ສຶກວ່າຊີວິດຄືບໍ່ປະສົບຄວາມສຳເລັດ. ທີ່ຈິງແລ້ວປະສົບຄວາມສຳເລັດຂັ້ນໜຶ່ງແລ້ວ ເພາະວ່າທ່ານເຂົ້າມະຫາໄລໄດ້ແລ້ວ. ແຕ່ຄົນເຮົາບໍ່ພໍໃຈ, ບາງຄັ້ງກໍຮູ້ສຶກວ່າເຮົາຍັງບໍ່ທັນປະສົບ, ທີ່ຈິງປະສົບຄວາມສຳເລັດແລ້ວເດ້. ທ່ານລອງຖາມແມະ, ຫຼາຍຄົນບໍ່ໄດ້ຮຽນຢູ່ມະຫາໄລຄືທ່ານ, ຫຼາຍຄົນບໍ່ໄດ້ຈົບ. ແຕ່ທ່ານເຂົ້າມາຮຽນຢູ່ມະຫາໄລ ນັ້ນກໍຄືປະສົບຄວາມສຳເລັດ. ແລ້ວທ່ານຕ້ອງເຮັດຫຍັງຕໍ່ໄປ? ເຮັດໃຫ້ໄດ້ຈົບມະຫາໄລ. ຄືຂັ້ນ ໝາຍຄວາມວ່າທ່ານຕ້ອງມີເປົ້າໝາຍ. ຫຼາຍຄົນຈົບມະຫາໄລໄປແລ້ວ ເຮັດວຽກຢູ່ໃສ? ຫາເປົ້າໝາຍເຮັດວຽກຢູ່ໃສ? ແລ້ວຫຼາຍຄົນແລ້ວເຮັດວຽກແລ້ວ ປັດຈຸບັນນີ້ ເຮັດວຽກແລ້ວ ຕ້ອງການຫຍັງ? ເຮັດໃດຈຶ່ງຄ່ອຍໄດ້ເປັນນາຍ? ເຮັດໃດຈຶ່ງຄ່ອຍມີເງິນຫຼາຍ? ເຮັດໃດຈຶ່ງມີຊື່ສຽງ? ຄົນເຮົາບໍ່ຢຸດແມ່ນບໍ່? ຕ້ອງການຂຶ້ນໄປຕະຫຼອດ. ນັ້ນແຫຼະຄວາມສຳເລັດ ມັນຄືການເດີນທາງ. ຖ້າທ່ານຢຸດ ກໍຖືວ່າທ່ານບໍ່ປະສົບຄວາມສຳເລັດ. ທ່ານຕ້ອງເດີນທາງໄປຕະຫຼອດ. ບາງຄົນບອກວ່າ ບາງຄົນຢາກເປັນນັກຂຽນ. ຂ້າພະເຈົ້າຖາມ ເປັນຫຍັງຈຶ່ງເປັນຂຽນ? ຢາກໄດ້ລາງວັນ. ລາງວັນຫຍັງ? ລາງວັນແມ່ຂອງ ລາງວັນຊິວໄຣ. ທ່ານຮູ້ບໍ່? ຫຼາຍທ່ານທີ່ໄດ້ລາງວັນຊິວໄຣມາ ເຂົາຢຸດຂຽນບໍ່? ບໍ່. ເຂົາກໍຂຽນຕໍ່ໄປ. ເອົ້າ ທຳມະດາວ່າ ຖ້າຄວາມສຳເລັດມັນຄືລາງວັນຊິວໄຣ ໄດ້ລາງວັນແລ້ວບໍ່ຕ້ອງຂຽນ. ແຕ່ເພິ່ນບອກວ່າ ອັນນັ້ນຄືຈຸດເລີ່ມຕົ້ນຂອງການຂຽນ. ເພິ່ນຍັງຂຽນຕໍ່ໄປ. ແລະ ການຕັ້ງເປົ້າໝາຍເພື່ອປະສົບຄວາມສຳເລັດ ມັນມີກົດຢູ່ສອງກົດ ທີ່ຂ້າພະເຈົ້າຢາກແນະນຳໃນການຕັ້ງເປົ້າໝາຍ. ຢ່າງທີໜຶ່ງ ທ່ານຕ້ອງມີເປົ້າໝາຍໄກ. ເປົ້າໝາຍເຮົາມີສາມເປົ້າໝາຍເດີ. ເປົ້າໝາຍໄລຍະສັ້ນແມ່ນ 1 ປີລົງມາ, ເປົ້າໝາຍຕ້ອງມີເວລາ. ເປົ້າໝາຍໄລຍະສັ້ນແມ່ນ 1 ປີລົງມາ, ເປົ້າໝາຍໄລຍະກາງແມ່ນ 1 ຫາ 3 ປີ, ເປົ້າໝາຍໄລຍະຍາວແມ່ນ 3 ປີຂຶ້ນໄປ. ແຕ່ວ່າຖ້າທ່ານຢາກປະສົບຄວາມສຳເລັດ ທ່ານຕ້ອງມີເປົ້າໝາຍໄລຍະຍາວ. ໃຫ້ມີເປົ້າໝາຍໄລຍະຍາວໄວ້. ເພື່ອຫຍັງ? ເພື່ອວ່າທ່ານຈະບໍ່ທໍ້ໃຈ. ຖ້າທ່ານມີເປົ້າໝາຍສັ້ນ ບໍ່ມີເປົ້າໝາຍຍາວ ບາງຄັ້ງຫຼົງທາງເດ້. ທ່ານອາດຈະໄດ້ຕາມເປົ້າໝາຍ ແລ້ວທ່ານກໍເບິດແຮງແລ້ວ. ແຕ່ຖ້າທ່ານມີເປົ້າໝາຍຍາວໃນອະນາຄົດ ທ່ານຈະຍັງມີແຮງຕໍ່ສູ້ໄປໃຫ້ເຖິງເປົ້າໝາຍ. ເໝືອນດັ່ງຂ້າພະເຈົ້າມີເປົ້າໝາຍທີ່ຈະເຂົ້າດົງໂດກ. ປີ 98 ຂ້າພະເຈົ້າເສັງເຂົ້າບໍ່ໄດ້ສະເປໂຊ ເພາະຮຽນພາສາຝຣັ່ງມາ. ຂ້າພະເຈົ້າຕ້ອງທຸ່ມເທຮຽນອີກ ຈຶ່ງຄ່ອຍເສັງເຂົ້າໄດ້. ເພາະວ່າມີເປົ້າໝາຍ ມັນຕ້ອງໄດ້ຮຽນຕົວນີ້ມັນໄດ້. ຖ້າຂ້າພະເຈົ້າບໍ່ມີເປົ້າໝາຍວ່າ ບໍ່ແມ່ນເປົ້າໝາຍມີແຕ່ເສັງຊື່ໆ ແຕ່ເປົ້າໝາຍຕ້ອງໄດ້ເຂົ້າໄດ້ຮຽນຍາວໄວ້. ແລ້ວເປົ້າໝາຍທີ່ຍາວນັ້ນຕ້ອງແມ່ນຍາວກວ່າຫຍັງ? ກວ່າເງິນ. ເວລາທ່ານຕັ້ງເປົ້າໝາຍນະ ທ່ານຕ້ອງຕັ້ງເປົ້າໝາຍທີ່ມັນໄກເກີນກວ່າເງິນ, ໄກເກີນກວ່າຊື່ສຽງ. ທ່ານຕ້ອງຕັ້ງເປົ້າໝາຍໄກກວ່າເງິນ, ໄກກວ່າຊື່ສຽງ, ໄກກວ່າຊັ້ນຕຳແໜ່ງ, ໄກກວ່າອົງກອນ. ຫຼາຍຄົນຕັ້ງເປົ້າໝາຍບອກວ່າ ຂ້ອຍ ຂໍແຕ່ໄດ້ເຮັດວຽກຢູ່ໃນອົງກອນນີ້ ຂ້ອຍພໍແລ້ວ. ຫຼັງຈາກນັ້ນກໍໄດ້ເຮັດ ໄດ້ເຮັດກໍເບິດ ບໍ່ມີຄວາມສຸກ. ຍ້ອນຫຍັງ? ເພາະວ່າເປົ້າໝາຍມັນສັ້ນໂພດ. ເປົ້າໝາຍທີ່ດີຕ້ອງແມ່ນຕັ້ງໄກກວ່າເງິນ ໄກກວ່າຊື່ສຽງ. ເປັນຫຍັງຕ້ອງໄກກວ່າເງິນ? ຂ້າພະເຈົ້າຂໍເລົ່າ. ນີ້ແມ່ນບິວເກດ. ບິວເກດແມ່ນມະຫາເສດຖີອັນດັບໜຶ່ງຂອງໂລກ. ປັດຈຸບັນນີ້ລາວລາອອກຈາກການເປັນຜູ້ບໍລິຫານ ຫຼື ປະທານຂອງໄມໂຄຣຊອບ. ລາວໄປເຮັດຫຍັງຮູ້ບໍ່? ລາວໄປເຮັດມູນນິທິບິວ ແລະ ເມລິນດາ ເກດ. ເພື່ອຫຍັງ? ເພື່ອຊ່ອຍເຫຼືອຄົນທຸກຍາກ. ເປົ້າໝາຍສຸດທ້າຍຂອງບິວເກດແມ່ນຫຍັງ? ທ່ານຢາກຮູ້ບໍ່? ລາວບອກວ່າໃນຊີວິດນີ້ລາວມີເປົ້າໝາຍສຸດທ້າຍ, ລາວຈະໃຫ້ເດັກນ້ອຍຫັ້ນນະ ບໍ່ມີໂລກ ບໍ່ມີພະຍາດ. ອັນນີ້ແມ່ນເປົ້າໝາຍຂອງລາວ. ເປົ້າໝາຍລາວໄກຫຼາຍ ພາຍໃນ 30 ປີ. ແລະ ອັນນີ້ແມ່ນ ຕອນນີ້ແມ່ນຕອນລາວປະຊຸມ. ຮູ້ບໍ່ ອັນນີ້ແມ່ນປະຊຸມຫຍັງ? ຕອນລາວປະຊຸມນີ້ລະແມ່ນລາວປະຊຸມກ່ຽວກັບເລື່ອງການປະດິດວິດຖ່າຍນະ ວິດແບບໃໝ່. ຂ້າພະເຈົ້າກໍແປກໃຈວ່າມະຫາເສດຖີອັນດັບໜຶ່ງຂອງໂລກແລ້ວ ຍັງໄປສົນໃຈເລື່ອງວິດ. ລາວບອກວ່າ ຖ້າຈະໃຫ້ຄົນເຮົາເດັກນ້ອຍໃນທະວີບອາຟຣິກາປາສະຈາກໂລກພະຍາດນະ ແມ່ນຕ້ອງເອົາໃຈໃສ່ເລື່ອງວິດ ເລື່ອງສຸຂະອະນາໄມ. ເພາະວ່າໂລກພະຍາດຕ່າງໆນະ ຄົນຕື້ກວ່າຄົນນະເປັນໂລກພະຍາດຕ່າງໆ ແມ່ນຍ້ອນມີສາເຫດມາຈາກຫຍັງ? ມາຈາກທີ່ບໍ່ມີສຸຂະອະນາໄມທີ່ດີ. ອັນນີ້ແມ່ນຄືວິທີການຂອງລາວ. ຂ້າພະເຈົ້າມັກຄຳເວົ້າຂອງເມຍທ່ານປະທານາທິບໍດີຂອງອາເມລິກາ. ລາວບອກວ່າ ຄວາມສຳເລັດມັນບໍ່ກ່ຽວກັບເງິນ. ຄວາມສຳເລັດມັນບໍ່ກ່ຽວກັບວ່າທ່ານຫາເງິນໄດ້ຫຼາຍສ່ຳໃດ. ຄວາມສຳເລັດມັນກ່ຽວກັບວ່າທ່ານເຮັດໃນສິ່ງທີ່ແຕກຕ່າງ ເພື່ອປ່ຽນແປງຊີວິດຂອງຄົນສ່ວນຫຼາຍຕ່າງຫາກ. ໝາຍຄວາມວ່າເວລາເຮົາຕັ້ງເປົ້າໝາຍນະ ທ່ານຕ້ອງຕັ້ງໄກກວ່າເງິນ, ກໍຄືເຮັດຫຍັງກໍຢ່າທີ່ມັນດີຕໍ່ຕົວເຮົາ, ດີກວ່າສັງຄົມ. ນັ້ນຄືສຸດຍອດເປົ້າໝາຍ. ແຕ່ຕົວທີສອງມາ ຄົນເຮົາຕ້ອງມີຫຍັງ? ຖ້າຢາກໃຫ້ຕົນເອງມີຄວາມສຸກ ແລະ ມີຄວາມສຳເລັດພ້ອມ, ເປົ້າໝາຍເຮົາຕ້ອງກ່ຽວຂ້ອງກັບຈຸດແຂງ. ທ່ານຕ້ອງໃຫ້ເປົ້າໝາຍ ແລະ ຈຸດແຂງນີ້ກ່ຽວຂ້ອງກັນ. ເພາະວ່າເວລາເຮົາຕັ້ງເປົ້າໝາຍແລ້ວ ມັນກ່ຽວກັບຈຸດແຂງເຮົານະ, ເຮົາຈະມີຄວາມສຸກເວລາເຮົາບັນລຸເປົ້າໝາຍໄດ້. ອັນນີ້ສຳຄັນຫຼາຍ. ເຮົາໄປເບິ່ງເປົ້າໝາຍເສດຖີ. ໃຜຮູ້ຮ້ານຄຳພູວົງ? ຮູ້ວ່າຮ້ານຄຳພູວົງ? ເລື່ອງນີ້ແຫຼະແມ່ນເປັນເລື່ອງທຳອິດທີ່ຖືກເປີດເຜີຍ. ທ່ານພູວົງ ຫະມິສິດ ລາວເປັນນັກຮຽນຢູ່ດົງໂດກ, ຮຽນວິຊາເຄມີຟີຊິກຢູ່ດົງໂດກໃດ໋, ທ່ານພູວົງຫັ້ນໃດ໋. ຕອນລາວຮຽນດົງໂດກນີ້ແມ່ນລາວເຮັດຫຍັງ? ລາວມີເປົ້າໝາຍຢາກເປີດຮ້ານຂາຍຄຳໃຫຍ່ໆ, ລາວໄປຮຽນເປັນຊ່າງຕີເງິນຕີຄຳໄປພ້ອມ. ໜຶ່ງ ຮຽນໃນສິ່ງທີ່ເຮົາຢາກຈະເປັນ. ສອງ ລາວວ່າລາວເປັນຄອບຄົວທີ່ທຸກຍາກ, ຢູ່ນຳພີ່ນ້ອງລຳບາກ. ລາວບອກວ່າເປີດຮ້ານຂາຍຄຳນັ້ນຕ້ອງມີເງິນ. ແລ້ວເຮັດໃດເຮົາຈະຄ່ອຍມີເງິນ? ລາວວ່າຕ້ອງເຮັດໃນສິ່ງທີ່ບໍ່ຄືຄົນອື່ນ. ລາວບອກວ່າຄົນສ່ວນໃຫຍ່ມັກທອດເງິນກໍຄື 30 ເປີເຊັນ ຫຼື 10 ເປີເຊັນເທົ່ານັ້ນ. ຖ້າວ່າລາວເຮັດຄືຄົນສ່ວນໃຫຍ່ນະ ລາວກໍຈະບໍ່ໄດ້ເປັນເສດຖີ. ກໍໝາຍຄວາມວ່າລາວເຮັດໃດ? ລາວບອກວ່າຂ້ອຍປີ້ນກັບ ກໍຄືເງິນ 100 ເປີເຊັນ ໃຊ້ຈ່າຍມີແຕ່ 30 ເປີເຊັນ ແລະ ອີກ 70 ເປີເຊັນແມ່ນເອົາເຂົ້າທະນາຄານໄວ້. ໝາຍຄວາມວ່າ 70 ເປີເຊັນເອົາເຂົ້າທະນາຄານທ້ອນໄວ້ ໃຊ້ຈ່າຍແຕ່ 30. ມີໃຜເຮັດໄດ້ຢູ່ໃນນີ້? ມີບໍ່? ບໍ່ມີໃຜເຮັດ. ລາວວ່າ ກະເຮັດຄືຄົນອື່ນ ກະເປັນຄືຄົນອື່ນ. ຂ້ອຍບໍ່ຢາກເປັນຄົນອື່ນ, ຂ້ອຍຕ້ອງເຮັດໃນສິ່ງທີ່ແຕກຕ່າງເນາະ. ແນ່ນອນລຳບາກ, ລຳບາກ. ສາມ ຄົນສ່ວນໃຫຍ່ເຮັດວຽກ 8 ຊົ່ວໂມງ ລາວວ່າ ຂ້ອຍຕ້ອງເຮັດວຽກ 14 ຊົ່ວໂມງ. ໂອ້ ເນາະ ໃນນີ້ຜູ້ໃດເຫັນຮ້ານຄຳພູວົງກໍບອກວ່າ ເຈົ້າລວຍ, ເຈົ້າໂຊກດີ, ເຈົ້າໂຊກດີ, ເຈົ້າສະບາຍ. ເຮັດວຽກ 14 ຊົ່ວໂມງ ບໍ່ໄດ້ສະບາຍ. ຕອນບໍ່ທັນລວຍ, ປັດຈຸບັນລາວກໍຍັງເຮັດຢູ່. ເພາະວ່າຄົນສ່ວນໃຫຍ່ 8 ຊົ່ວໂມງນີ້ ບາງຄົນເຮັດວຽກປຶບ 5 ໂມງຍັງ 15 ນີ້ແມ່ນຕຽມເຂົ້າຫ້ອງນ້ຳແລ້ວ. 5 ໂມງຍັງ 5 ປຶບ ແຕ່ງຕົວລຽບຮ້ອຍປັບ 5 ໂມງຕົງປັບ ໄປປັບ ມາປັບເລີຍ 5 ໂມງປັບ ບໍ່ມີເຫຼືອອີກ ໄປເລີຍ ແມ່ນບໍ່? ແຕ່ລາວເຮັດວຽກເກີນນັ້ນອີກ 14 ຊົ່ວໂມງ. ສີ່ ລາວຕອນເປີດຮ້ານຂາຍຄຳມາ ລາວທ້ອນໂຮມເງິນແລ້ວ ມັນຂາຍບໍ່ໄດ້ແຕ່ກີ້ ລາວກັບໄປຢູ່ໄຊຍະກ່ອນ ຫຼັງຈາກຄົນເລີ່ມມີເງິນແລ້ວ ລາວຈຶ່ງຄ່ອຍກັບມາເປີດໃໝ່. ລາວບອກວ່າ ລາວມີຄວາມສຸກທີ່ໄດ້ເບິ່ງຄຳ. ຕ້ອງມີຄວາມຫຼົງໄຫຼໃນສິ່ງທີ່ທ່ານເຮັດເດ້ ທ່ານຕ້ອງມັກ ບໍ່ແມ່ນວ່າຢາກໄດ້ມັນມາເດ້ ມັກມັນແທ້ໆ ມີຄວາມຮັກ ຄວາມຫຼົງໄຫຼໃນສິ່ງທີ່ເຮັດ ນັ້ນຄືກຸນແຈເຮັດໃຫ້ຄົນເຮົາປະສົບຄວາມສຳເລັດ. ຢາກໃຫ້ຄົນອື່ນຍອມຮັບ ທ່ານຮູ້ບໍ່ວ່າ ຍິ່ງຕ້ອງການໃຫ້ຄົນຍອມຮັບເທົ່າໃດນະ ທ່ານຍິ່ງຫ່າງໄກຈາກຄວາມສຳເລັດເທົ່ານັ້ນ. ຄົນລວຍເຮັດໃນສິ່ງຕົວເອງຮັກ ສ່ວນຄົນທຳມະດາຫາເງິນຈາກສິ່ງຕົວເອງບໍ່ມັກ.